10 ອັນດັບສະໂມສອນທີ່ດີທີ່ສຸດໃນຢູໂຣບ. ກ່ອນອື່ນໝົດ ເຮົາຕ້ອງມາທຳຄວາມເຂົ້າໃຈກ່ອນວ່າ ຄະແນນຢູຟາຄັບໂຄຟິຊຽນແມ່ນຫຍັງ? ຄະແນນຢູຟາຄັບໂຄຟິຊຽນ ແມ່ນຄະແນນສະສົມຂອງແຕ່ລະສະໂມສອນຢູ່ໃນຢູໂຣບ, ເຊິ່ງຈະໄລ່ຈາກຟອມ 4 ປີຫຼັງສຸດໃນລາຍການຢູຟາແຊມປຽນລີກ ແລ້ວມາຈັດເປັນອັນດັບແຣງກິງ ເພື່ອນຳໄປໃຊ້ໃນການຈົກສະຫຼາກ ຫຼື ການຄັດເລືອກໄປລາຍການຟີຟາຄັບເວີຄັບ. ດຽວເຮົາມາເບິ່ງກັນວ່າ 10 ອັນດັບຈະມີທີມໃດແດ່. ເລີ່ມຈາກອັນດັບ 10 ແມ່ນແອດເລຕິໂກມາດຣິດ. ແອດເລຕິໂກມາດຣິດມີຄະແນນລວມຢູ່ທີ່ 83.5 ຄະແນນ, ເຊິ່ງລະດູການທີ່ໄດ້ຄະແນນຫຼາຍທີ່ສຸດແມ່ນລະດູການ 2024-2025 ຈົບຢູ່ທີ່ຮອບ 16 ທີມສຸດທ້າຍ ໄດ້ຄະແນນໄປ 26.5 ຄະແນນ. ອັນດັບ 9 ບາເຊໂລນາ. ບາເຊໂລນາມີຄະແນນລວມຢູ່ທີ່ 89.25 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2024-2025 ສາມາດຜ່ານເຂົ້າຮອບສີ່ທີມສຸດທ້າຍໄດ້, ແຕ່ໜ້າເສຍດາຍທີ່ເສຍໃຫ້ອິນເຕີມິລານຢ່າງຫວຸດຫວິດ, ເກັບຄະແນນໄປ 36.25 ຄະແນນ. ອັນດັບ 8 ບູລຸດເຊຍດອດມຸນ. ດອດມຸນມີຄະແນນລວມຢູ່ທີ່ 90.75 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2023-2024 ສາມາດທະລຸເຂົ້າໄປຮອບຊິງຊະນະເລີດໄດ້, ເກັບຄະແນນໄປ 29 ຄະແນນ. ອັນດັບ 7 ໄບເອີເລເວີກູເຊັນ. ໄບເອີເລເວີກູເຊັນມີຄະແນນລວມຢູ່ທີ່ 91.25 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2023-2024 ສາມາດຜ່ານເຂົ້າມາຮອບແປດທີມໄດ້ ແລະ ເກັບຄະແນນໄປ 29 ຄະແນນ. ອັນດັບ 6 ປາຣີສແຊງເຊີແມງ. ປາຣີສມີຄະແນນລວມຢູ່ທີ່ 100.5 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດ ທຸກຄົນກໍໜ້າຈະຮູ້ກັນດີແລ້ວ, ນັ້ນກໍຄືປີລ່າສຸດ 2024-2025 ສາມາດຄວ້າແຊ້ມໄປໄດ້ ແລະ ເປັນຄັ້ງທຳອິດຂອງປາຣີສ ຫຼັງຈາກທີ່ເຂົ້າຊິງມາແລ້ວເທື່ອໜຶ່ງໃນປີ 2019-2020 ແລະ ເກັບຄະແນນໄປທີ່ 33.50 ຄະແນນ. ມາກັນຕໍ່ທີ່ອັນດັບ 5 ນັ້ນກໍຄືລິເວີພູ. ລິເວີພູມີຄະແນນລວມຢູ່ທີ່ 107.5 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2021-2022 ທີ່ສາມາດຜ່ານທະລຸເຂົ້າໄປຮອບຊິງ, ເຊິ່ງໄປເຈີກັບເຣຍລມາດຣິດ, ແຕ່ໜ້າເສຍດາຍທີ່ບໍ່ສາມາດຄວ້າແຊ້ມໄດ້. ເປັນການເຂົ້າຊິງສາມຄັ້ງໃນຮອບ 4 ປີ ແລະ ເສຍໃຫ້ເຣຍລມາດຣິດເຖິງສອງຄັ້ງ, ເກັບຄະແນນໄປ 33 ຄະແນນໃນປີນັ້ນ. ອັນດັບ 4 ແມນເຊສເຕີຊິຕີ. ແມນເຊສເຕີຊິຕີມີຄະແນນລວມຢູ່ທີ່ 108.75 ຄະແນນ, ເຊິ່ງປີທີ່ໄດ້ຄະແນນຫຼາຍທີ່ສຸດກໍໜ້າຈະໜີບໍ່ພົ້ນປີ 2022-2023 ເຊິ່ງເປັນປີແຫ່ງປະຫວັດສາດຂອງແມນເຊສເຕີຊິຕີ, ໂດຍເຮັດຜົນງານທີ່ໂຄດດີ, ສາມາດຄວ້າທຣິບເປິ້ນແຊ້ມມາໄດ້, ແຖມຍັງເປັນການຄວ້າແຊ້ມຢູຟາແຊມປຽນລີກຄັ້ງທຳອິດໃນປະຫວັດສາດຂອງທີມ, ຫຼັງຈາກທີ່ເຄີຍຜ່ານເຂົ້າຮອບສີ່ທີມມາຫຼາຍຄັ້ງ, ແຕ່ບໍ່ສາມາດຜ່ານເຂົ້າຮອບຊິງ. ປີນັ້ນເປັນປີທຳອິດ ແລະ ສາມາດຄວ້າແຊ້ມໄດ້ເລີຍ, ເຊິ່ງເກັບຄະແນນໄປ 33 ຄະແນນ. ແລ້ວກໍມາຮອດອັນດັບ 3 ອິນເຕີມິລານ. ອິນເຕີມິລານຖືວ່າເປັນໜຶ່ງດຽວຈາກລີກອີຕາລີ, ເຊິ່ງມີຄະແນນລວມຢູ່ທີ່ 113.25 ຄະແນນ. ປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2024-2025 ສາມາດທະລຸເຂົ້າໄປຮອບຊິງຊະນະເລີດກັບປາຣີສໄດ້, ເປັນການເຂົ້າຊິງຊະນະເລີດຢູຟາແຊມປຽນລີກ 2 ປີຕິດຕໍ່ກັນ, ແຕ່ບໍ່ສາມາດຄວ້າແຊ້ມໄດ້ຈັກປີເລີຍ. ສ່ວນຄະແນນທີ່ໄດ້ໄປໃນປີນັ້ນສູງເຖິງ 40.25 ຄະແນນ, ກໍຖືວ່າເປັນທີມທີ່ໄດ້ຄະແນນສູງທີ່ສຸດຕັ້ງແຕ່ຈັດອັນດັບມາເນາະ. ຂ້ອຍກໍບໍ່ຮູ້ຄືກັນເນາະວ່າເປັນຫຍັງຈຶ່ງຮອດ 40 ຄະແນນ. ແມ່ນໃຜທີ່ມີຂໍ້ມູນຢ່າລືມຄອມເມັນບອກກັນແດ່ເດີ. ແລ້ວກໍມາເຖິງອັນດັບ 2 ບາເຢິນມິວນິກ. ບາເຢິນມິວນິກມີຄະແນນລວມຢູ່ທີ່ 114.25 ຄະແນນ, ເປັນທີມທີ່ມີຟອມສະໝ່ຳສະເໝີທີມໜຶ່ງຢູ່ໃນສຶກຢູຟາແຊມປຽນລີກ, ເຊິ່ງ 4 ປີຫຼັງສຸດ ບາເຢິນສາມາດເຂົ້າຮອບແປດທີມໄດ້ເຖິງສາມຄັ້ງ ແລະ ຮອບຮອງອີກໜຶ່ງຄັ້ງ, ແຕ່ໜ້າເສຍດາຍທີ່ບໍ່ສາມາດເຂົ້າເຖິງຮອບຊິງໄດ້ແມ້ແຕ່ຄັ້ງດຽວ. ສ່ວນປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2023-2024 ສາມາດເກັບຄະແນນໄປໄດ້ 28 ຄະແນນ. ສຸດທ້າຍກໍມາເຖິງອັນດັບທີ 1 ນັ້ນກໍຄືເຣອັລມາດຣິດ. ເຣອັລມາດຣິດຄືລາຊາຂອງສຶກຢູຟາແຊມປຽນລີກ, ສາມາດຄວ້າແຊ້ມລາຍການນີ້ໄປໄດ້ເຖິງ 14 ຄັ້ງ ແລະ ເປັນທີມດຽວທີ່ສາມາດຄວ້າແຊ້ມຢູຟາແຊມປຽນລີກສາມສະໄໝຕິດຕໍ່ກັນ ນັບຕັ້ງແຕ່ປ່ຽນມາເປັນຢູຟາແຊມປຽນລີກ. ເຊິ່ງເຣອັລມາດຣິດມີຄະແນນລວມຢູ່ທີ່ 123.50 ຄະແນນ ແລະ ປີທີ່ໄດ້ຄະແນນຫຼາຍທີ່ສຸດແມ່ນປີ 2023-2024 ທີ່ສາມາດຄວ້າແຊ້ມໄດ້ອີກຄັ້ງ ແລະ ເກັບຄະແນນໄປເຖິງ 34 ຄະແນນ. ແລະ ນີ້ກໍຄື 10 ອັນດັບທີມທີ່ດີທີ່ສຸດໃນຢູໂຣບ. ຖ້າມີບ່ອນໃດຂໍ້ມູນຜິດພາດ ກໍຂໍໂທດຂໍອະໄພນຳຫຼາຍໆ. ສ່ວນໃຜທີ່ເບິ່ງມາຮອດນີ້ແລ້ວ ຢ່າລືມກົດໄລ ກົດຕິດຕາມຂ້ອຍໄວ້ແດ່ເດີ ເພື່ອຈະບໍ່ພາດໃນຄລິບຕໍ່ໆໄປເນາະ. ຂໍຂອບໃຈ.